າຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງທິບສາວຜູ້ໄທເດີ. ມື້ນີ້ນ້ອງທິບກະໄດ້ນຸ່ງເຄິ່ງນີ້ເນາະທຸກຄົນ. ຕອນນີ້ນ້ອງທິບພາໝູ່ອອກມາເອົາເອກະສານເນາະທຸກຄົນ. ຝົນກະຕົກ ຕົກລິນ ນ້ອງທິບມາມື້ວານນີ້ເນາະ ຂີ່ລົດໂດຍສານມາກະບໍ່ໄດ້ຖ່າຍໃຫ້ພີ່ໆເບິ່ງຊ້ຳ. ຝົນຕົກເນາະທຸກຄົນ ເຄິ່ງກະເປິນເດ້ ມາແຕ່ວານ ວານນີ້ເນາະທຸກຄົນ ເລີຍບໍ່ໄດ້ຖ່າຍ. ແລ້ວກະມາມື້ນີ້ຕອນຕື່ນເຊົ້າມາກະນຸ່ງເຄິ່ງກິນເຂົ້າເນາະທຸກຄົນ ກິນເຂົ້າອີ່ມແລ້ວກະພາໝູ່ອອກມາອັດເອກະສານນີ້ເນາະທຸກຄົນ. ຕອນນີ້ກະຝົນຕົກລິນແຍະໆຢູ່ທຸກຄົນເອີຍ. ອັນນີ້ກະຊິເປັນບັນຍາກາດສາຍທາງຢູ່ສະຫວັນນະເຂດເນາະທຸກຄົນ. ຕອນນີ້ນ້ອງທິບຢູ່ສະຫວັນນະເຂດເດີພີ່ໆທຸກຄົນ. ຝົນກະຕົກ ຕົກໜັກເລີຍແຫຼະພີ່ໆ ຕົກຄູ່ມື້ຄູ່ເວັນເລີຍ. ຢູ່ບ້ານພີ່ໆກະຕົກບໍ່ຝົນນະ? ມື້ນີ້ຄລິບກະອາດຊິສັ້ນແດ່ເນາະທຸກຄົນ ເພາະວ່າຢູ່ພີ້ກະໜຶ້ງເຂົ້າ ອັນນັ້ນອັນນີ້ ເພິ່ນກະຍັງບໍ່ເຮັດເນາະທຸກຄົນ ຍັງບໍ່ໄດ້ໜຶ້ງເຂົ້າ ກະເລີຍແບບວ່າຕື່ນລົງມາກະຍັງບໍ່ມີວຽກເຮັດຫັ້ນນະທຸກຄົນ. ຄລິບກະຊິສັ້ນໆແດ່ເນາະ ແລ້ວກະຊິຖ່າຍບັນຍາກາດເລັກໆນ້ອຍໆ ຕອນຢູ່ຫ້ອງຮຽນໃຫ້ພີ່ໆເບິ່ງເນາະທຸກຄົນ. ຄລິບນີ້ສັ້ນເກີນໄປກະຕ້ອງຂໍໂທດຂໍອະໄພພີ່ໆເດີ. ນີ້ຕອນນີ້ເຮົາກະອັດເອກະສານແລ້ວ ແລ້ວເຮົາກະກຳລັງຊິຍ່າງເມືອຫ້ອງຮຽນເລີຍເນາະທຸກຄົນ. ຝົນກະຕົກ ຕົກລິນແຍະໆຢູ່ ຕອນນີ້ກະຝົນຕົກແຮງ. ນີ້ທຸກຄົນ ຕອນນີ້ເຮົາກະມາຮອດຫ້ອງແລ້ວເນາະ ມາຮອດຫ້ອງຮຽນແລ້ວ. ດຽວນ້ອງທິບກະຊິຖ່າຍບັນຍາກາດຢູ່ຫ້ອງຮຽນໃຫ້ພີ່ໆເບິ່ງຈັກເລັກຈັກນ້ອຍເນາະ. ອັນນີ້ກະຊິເປັນຕັ່ງທີ່ນ້ອງທິບນັ່ງ ໂຕະຕັ່ງເນາະທຸກຄົນ. ຊິປະມານນີ້ແຫຼະ ກະຊິແຕກຕ່າງກັນກັບຕອນທີ່ເຮົາຮຽນຢູ່ມັດທະຍົມເນາະ. ຕອນນີ້ໝູ່ເຮົາກະເລີ່ມມາຫຼາຍແລ້ວທຸກຄົນ. ການແຕ່ງໂຕຂອງແຕ່ລະຄົນກະບໍ່ທຳມະດາ. ອັນນີ້ກະຊິເປັນການຫ້ອງຮຽນມື້ແລກ ຫ້ອງຮຽນມື້ແລກຂອງນ້ອງທິບທີ່ມາເຮົາຢູ່ນີ້ເນາະ ກະຊິປະມານນີ້. ຕອນນີ້ກະເລີ່ມຄືຊິເລີກຮຽນແລ້ວເນາະທຸກຄົນ. ທ້ອງກະຢາກກິນເຂົ້າແລ້ວເນາະ. ເຮົາກະຊິມາຫ້ອງນີ້ ຕອນນີ້ນ້ອງທິບມາຫ້ອງແລ້ວເນາະ. ເຕັງກະຊິເປັນເຕັງສອງຊັ້ນແບບນີ້. ອັນນີ້ບັນຍາກາດຕອນຢູ່ຫ້ອງພັກເນາະທຸກຄົນ. ຫ້ອງພັກນີ້ກະຊິເປັນຫ້ອງພັກໂລມນີ້ເນາະ. ຫົວຍຸງຫົວຫຍອງມາແລ້ວກະນອນ. ຕອນນີ້ນ້ອງທິບຫາກະຕື່ນນອນຕອນເຊົ້າເນາະ ມາພາກສຽງ ສຽງກະຊິແຫບໆແດ່ເນາະພີ່ໆ. ນີ້ ຕອນນີ້ເຮົາກະມາໂຮງຮຽນຕອນແລງ ມາໂຮງຮຽນຕອນຄາບແລງຫັ້ນນະ. ອາຈານເພິ່ນກະຊິຂຶ້ນມາສອນ ຈັກວິຊາໄປເລີຍ ກໍຕອນນີ້ນະລືມເລີຍພີ່ໆເອີຍ. ແຕ່ວ່າເຮົາກະຍັງຈົດລຳຢູ່ ວ່າຊິຈົດລຳ ລຳຂອງສະຫວັນເຮົາມາ. ຫຼັງຈາກເລີກແຕ່ໂຮງຮຽນຕອນແລງ ເຮົາກະຊິກາງມຸ້ງເວັນ ເພາະວ່າຍຸງຫຼາຍແຮງ ເຮົາກະຊິມານອນຫາວມຸ້ງ. ຖ້າຄລິບນີ້ຜິດພາດປະການໃດ ກະຕ້ອງຂໍໂທດຂໍອະໄພພີ່ໆ. ພົບກັນໃໝ່ຄລິບໜ້າເດີ ບາຍບາຍ.